ລາງວັນ 10 ລ້ານ ຫຼິ້ນສົງການ ຜູ້ໃດທີ່ຢາກໄດ້ຢ່າເລື່ອນຜ່ານ ຕັ້ງໃຈຟັງດີໆ. ທີ່ນ້ອມຫຳ ພົບກັບຂ້າພະເຈົ້າ ບໍ່ໜ້າບຸນຄົນໄຄດິນ ເມຍບິນກ້າວໜ້າມະຫາຊາດ ຍິນດີຮັບໃຊ້ ໃຫ້ຄຳປຶກສາ ຊອກຫາເງື່ອນໄຂ ແລະ ປັດໄຈ ໃນການພັດທະນາທີ່ຢູ່ອາໄສ ຈັດສັນດິນງາມ ເພື່ອແບ່ງຂາຍ. ໄປແບບດີໆ ຖ້າເບິ່ງໃນຄລິບນີ້. ສະບາຍດີພີ່ນ້ອງເຮົາ ພົບພໍ້ກັບຂ້າພະເຈົ້າ ບ່າວນາມົນ ຄົນຂາຍດິນ ເຮຍບິນກ້າວໜ້າມາຊັບ ທາງແຟນເພຈເຟສບຸກ ຊ່ອງຢູທູບ ພໍ່ຄ້າຂາຍດິນນະພີ່ນ້ອງ. ມື້ນີ້ມາຢ້ຽມຢາມຟາມເປັດຢູ່ທາງບ້ານສວນພູມໃຈນະ ດອນໄຮ່ ຫຼັກ 40 ເມືອງປາກງື່ມ ໃນເນື້ອທີ່ 1 ເຮັກຕາປາຍໆ ຈະຈັດສັນປັນສ່ວນ ສ່ວນໜຶ່ງກໍຈະມີໜອງປາ ເພື່ອເກັບນ້ຳໄວ້ໃຫ້ພືດຜັກ ແລ້ວກໍສັດເຮົາໄດ້ກິນ ໄດ້ປ່ອຍປາ. ໃນ 3-4 ປີທີ່ຜ່ານມາ ເຮົາປ່ອຍປາກັບອ້າຍນ້ອງຂາຍດິນເຮົານີ້ແຫຼະ ແລະ ໂຊນນັ້ນຈະເຮັດຄອກແບ້ ຄອກໝູ ຄອກງົວ ຜູ້ໃດທີ່ໄດ້ຕິດຕາມມາ. ໂຊນນັ້ນເຮົາລ້ຽງ ປູກຫຍ້າ ແລ້ວກໍປູກມັນຕົ້ນ ແລະ ໂຊນນີ້ຈະປູກຫຍ້າລູຊີ ແຕ່ໂຊນທີ່ພໍ່ຄ້າຢູ່ນີ້ ໂອ້ຍ ມາໃຫ້ຕາກ້ອງມາ ຈະເປັນໂຊນທີ່ບ່ອນຢູ່ບ່ອນນອນເຮົາເດ້ ຕະກີ້ນອນຢູ່ນີ້ແຫຼະ ເອົາເຕັນມາ ແລ້ວກະກາງເຕັນກັນ ແລ້ວພາກັນນອນຕາກໝອກຕາກແດດຢູ່ນີ້ແຫຼະ. ແຕ່ວ່າດຽວນີ້ມີເຮືອນນ້ອຍຢູ່ຫັ້ນຫຼັງໜຶ່ງ ປະມານ 8 ຄູນ 9 ນີ້ແຫຼະ ມີສອງຫ້ອງນອນ ໜຶ່ງຫ້ອງໂຖງ ລະຕົກມາ 2025 ຫາ 2026 ກໍປ່ອຍໃຫ້ເພິ່ນເຊົ່າ ເນື່ອງຈາກວ່າເຮົາບໍ່ມີເວລາດູແລ. ການເຮັດກະເສດນີ້ ຫຼາຍຄົນກໍເບິ່ງຢູ່ທາງຢູທູບ ຫຼາຍຄົນກໍເບິ່ງຢູ່ທາງຊ່ອງເນາະ ກໍມີຫຼາຍຄົນໄດ້ເຮັດ. ຄຳວ່າກະເສດພໍພຽງ ຕ້ອງເຂົ້າໃຈວ່າພໍພຽງ ພີ່ນ້ອງເຮົາ ບໍ່ໝາຍຄວາມວ່າຈະເຮັດກະເສດແລ້ວມັນຈະພໍພຽງ ຕ້ອງມີ ຈະເຮັດໃຫ້ເປັນທຸລະກິດຕ້ອງມີແບບພໍພຽງ ແຕ່ຖ້າຈະເຮັດເປັນແບບຄອບຄົວ ລ້ຽງຢູ່ລ້ຽງກິນຢູ່ແບບຄອບຄົວນັ້ນໄດ້. ກະເສດນີ້ເປັນທຸລະກິດ ຫຼື ກິດຈະການຂອງຄົນທີ່ມີເວລາ ແລ້ວກໍຂະຫຍັນດຸ. ເພາະວ່າຫຍັງ? ກະເສດຄືການປູກ ການຝັງ ການລ້ຽງ. ການປູກ ແລະ ລະດູຮ້ອນທີ່ຕ້ອງໄດ້ຫົດນ້ຳດູແລມັນ. ການລ້ຽງກໍຄືປະບໍ່ໄດ້ ສັດສາວາສິ່ງມັນ ອາຫານການກິນຕ້ອງໄດ້ສົມບູນໃຫ້ມັນ ຈຶ່ງອອກແມ່ແຜ່ລູກ ຄືຈັ່ງຊີ້ພີ່ນ້ອງເຮົາ. ບາງຄົນຄິດວ່າ ໂອ້ ເຮັດກະເສດພໍພຽງ ແຕ່ວ່າກະເສດນີ້ຕ້ອງມີພື້ນທີ່ໃຫ້ມັນ ຖ້າຈະເຮັດເປັນແບບທຸລະກິດ ຄືຈັ່ງຊີ້ ເນື້ອທີ່ 1 ເຮັກຕາ ກໍຖືວ່າຈັດລ້ອມຮົ້ວ ແຕ່ສະເພາະແຕ່ລ້ອມຮົ້ວນີ້ກໍໝົດຫຼາຍລ້ານເລີຍພີ່ນ້ອງເຮົາ. ມາສ້າງຟາມຈັ່ງຊີ້ເນາະ ກໍຈາກທີ່ເຮົາເຄີຍເຮັດມາຟາມຊ່ຳນີ້ນະ ມຸງສັງກະສີໃຊ້ໄມ້ກົມທຳມະດານີ້ ຫຼັກ 20 ລ້ານຂຶ້ນໄປ ບໍ່ຢູ່ແລ້ວພີ່ນ້ອງ. ນີ້ເຫັນບໍ່? ນີ້ແຫຼະການເຮັດກະເສດ. ຫຼາຍຄົນ ໂອ້ຍ ໄປຊື້ຜັກມັດໜຶ່ງ ຕໍ່ແທ້ຕໍ່ວ່າ ໄປຊື້ໄຂ່ແຕະໜຶ່ງ ຕໍ່ເງິນ 10-20 ພັນ ເງິນ 2-3 ພັນຕໍ່ ແຕ່ວ່າບໍ່ແມ່ນຄວາມຜິດຂອງຜູ້ຊື້ ແລ້ວກໍບໍ່ແມ່ນຄວາມຜິດຂອງຜູ້ຂາຍ ມັນເປັນກົນລະຍຸດ ຫຼືວ່າເປັນສິລະປະການຊື້ການຂາຍ ມັນການຕໍ່ລອງກັນພໍມ່ວນເນາະ. ເຮົາຊື້ມາຂາຍໄປ ຄືລ້ຽງເປັດ ໄປຊື້ຫຍັງ? ຊື້ຫົວອາຫານເປັດ ໄປຂາຍໄຂ່ເປັດ ຊື້ຫຍັງມາກິນ? ຊື້ປູຊື້ປາມາກິນ ເປັນທຳມະຊາດ ໃນການແລກປ່ຽນກັນພີ່ນ້ອງເຮົາ. ແຕ່ການເຮັດກະເສດນີ້ ຄວາມສຸກຂອງມັນກໍຄື ເໝືອນກັບການທີ່ເຮົາໄດ້ຢູ່ບ້ານ ຫຼື ສະຖານທີ່ຂອງເຮົາເປັນບ່ອນພັກຜ່ອນໄປນຳ. ນີ້ ມານັ່ງຢູ່ກ້ອງຕົ້ນມະຂາມນີ້ ແນມເບິ່ງຟາມເປັດ ເປັດໄຂ່ ມັນກໍຊິຢູ່ກັນຈັ່ງຊີ້ແຫຼະ ເປັນໝູ່ເປັນຝູງ ອາກາດຮ້ອນໆ ມາລົງເລາະຫຼິ້ນນ້ຳ ມີຄວາມສຸກນຳມັນໄດ໋ນີ້. ໂຕທີ່ຢູ່ໃນຜົ້ງໄມ້ກໍມີ ຢູ່ໃນໂກນດິນກໍມີ ພີ່ນ້ອງເຮົາ ໄດ້ຍິນສຽງ ແລ້ວໂຕທີ່ມີໄຂ່ກໍມີໄດ໋ ເບິ່ງ. ອັນນີ້ຈະເປັນເປັດກາບພີ່ນ້ອງນະ ເປັດກາບ ເປັດລາບ ແຕ່ມັນບອກເຮົາກັບແລ້ວເດ້ນີ້ ມາຮອດມັນກໍບອກກັບ ກັບ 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 ກັບເລີຍ ບໍ່ທັນກັບງ່າຍ ຍັງບໍ່ທັນໄດ້ກັບງ່າຍ ເລາະຫຼິ້ນກ່ອນ. ນີ້ແຫຼະ ແຫ່ງນີ້ຕອນເຊົ້າຄືຕາເວັນຂຶ້ນອ່ອນໆ ຊ່ວງນີ້ມັນອາກາດຮ້ອນ ເດືອນ 4 ເດືອນ 5 ບ້ານເຮົາຢູ່ລາວນີ້ ແຕ່ວ່າຄັນແມ່ນຊ່ວງອາກາດໜາວ ໂອ້ ຄັກ ຊ່ວງອາກາດໜາວຄືຂ້ອຍໄດ້ມາໃຊ້ຊີວິດຢູ່ນີ້ 4 ປີ ຕອນພັດທະນາເຮັດດິນຈັດສັນ ບ້ານຈັດສັນຢູ່ໃນ 14-15 ເຮັກຕາ ມາພາກັນເຮັດສວນປູກຫຍ້າ ລະຊ່ວງທີ່ຮ້ອນໆນີ້ນະ ເຮົາເປີດນ້ຳເນາະ ເປັນສະປຣິງເກີ ເບິ່ງສວນຫຍ້າສວນຫຍັງ ມີແບ້ມີງົວ ຊ່ວງນັ້ນ ແລ້ວກໍມີໝູສີ່ຫ້າໂຕ. ນີ້ ໂຊນນີ້ເພິ່ນກໍຈະເປັນໂຊນທີ່ມັນໄຂ່ແດ່ເດ້ ໂຕທີ່ໝູບໄຂ່ນັ້ນກໍມີ ແຕ່ວ່າມັນຈະໄຂ່ກັນເປັນໂມງ ພີ່ນ້ອງເຮົາເນາະ. ນີ້ໂຊນເປັນໂມງເພິ່ນເກັບໄປແລ້ວ ແລະ ໂຊນນີ້ຈະໃຫ້ຫົວອາຫານຕ່າງໆ ເຫັນບໍ່? ກະເສດພໍພຽງ ເປັນບ່ອນພັກຜ່ອນ ເປັນບ່ອນທຳມາຫາກິນ ເປັນທຸລະກິດຄອບຄົວ ເປັນຟາມຂະໜາດຄອບຄົວເນາະ 1000 ໂຕ 1000 ປາຍໂຕ ນີ້ແຫຼະ. ໃຜທີ່ຄິດມີພື້ນທີ່ ຢາກເຮັດກະເສດ ເຮັດໄປໂລດພີ່ນ້ອງເຮົາ ຕ້ອງໃຊ້ເວລາ ເຮັດຫຍັງກະຢ່າ ມັນຕ້ອງໄດ້ໃຊ້ເວລາມັນນະ ຢ່າໃຈຮ້ອນນະ. ເອົາ ສຳລັບຜູ້ໃດທີ່ບໍ່ມີພື້ນທີ່ນະ ໃນການເຮັດກະເສດ ຫຼືວ່າເຮັດບ້ານສວນ ຫຼືຢາກເຮັດເຮືອນເຮັດຮ້ານຕ່າງໆ ກະຕິດຕາມກັນໄດ້ທາງຊ່ອງພໍ່ຄ້າຂາຍດິນນີ້ລະ ເຮົາຈະສະໜອງ ຫຼືກະມີຄຳປຶກສາ ແລ້ວກະໄດ້ຖ່າຍບັນຍາກາດແຕ່ລະຢ່າງໃຫ້ເປັນແບບເປັນຢ່າງໃຫ້ເນາະ. ຄືໂຊນນີ້ພັດທະນາຈາກດິນປ່າມາເປັນບ້ານ ພໍມີສະຖານທີ່ລ້ຽງ ສະຖານທີ່ເກືອ ເຮົາກໍປ່ອຍເຊົ່າໃຫ້ຄົນທີ່ເຂົາມີໄອເດຍ ຫຼືມີວິທີການໃນການເຮັດຟາມ ເພື່ອຜະລິດໄຂ່ໃຫ້ອອກຂາຍເນາະ. ຖ້າເອົາເປັດອອກ ຊິລ້ຽງປາກໍໄດ້ ໜອງປາຊ່ຳນີ້ລ້ຽງປາໄດ້ຢູ່ປະມານ 4-5 ພັນໂຕນະ. ຖ້າເປັນປາດຸກລ້ຽງໄດ້ຫຼາຍ ເພາະວ່າປາດຸກຂໍແຕ່ມີນ້ຳກໍລ້ຽງໄດ້ ແລ້ວກໍເປັນປາດຸກນີ້ເປັນປາເສດຖະກິດ ລ້ຽງໃຫຍ່ໄວ ຂາຍງ່າຍ ເປັນ ບໍ່ຕິວ່ານ້ຳເປັນແນວໃດ ຂໍແຕ່ມີນ້ຳມັນກໍຢູ່ໄດ້ນະ ພີ່ນ້ອງເຮົາ. ຜູ້ໃດທີ່ຊອກຫາດິນເພື່ອປຸກເຮືອນໃນງົບນ້ອຍໆ ຈ່າຍຜ່ອນຍາວນານເນາະ ຕອນລະ 50 ລ້ານ 60 ລ້ານ ຈ່າຍ 10 ລ້ານກໍໄດ້ຈັ່ງຊີ້ ເພື່ອປຸກບ້ານໄວ້ ຕິດຕາມພວກເຮົາໄດ້ເນາະ ບໍລິສັດກ້າວໜ້າມະຫາຊັບ. ຜູ້ໃດທີ່ຢາກມີບ່ອນພັກບ່ອນອາໄສເນາະ ມາເຮັດວຽກເຮັດການໃໝ່ຢູ່ໃນນະຄອນຫຼວງວຽງຈັນ ກະມາເບິ່ງຫ້ອງເຊົ່າຫ້ອງແຖວກັບພວກເຮົາໄດ້ເນາະ ມີສອງສາຂາ ຢູ່ໜ້າຮ້ານກາເຟຫຼັກ 23 ຫັ້ນເນາະ ເສັ້ນທາງ 13 ໃຕ້ ກິໂລທີ 23 ຫ້ອງງາມ ຫ້ອງສະອາດ ຫ້ອງກວ້າງເນາະ. ແລ້ວກໍຢູ່ໜ້ານິຄົມອຸດສາຫະກຳການຄ້າວຽງຈັນໂນນທອງກໍມີ ພີ່ນ້ອງເຮົາເນາະ ແຕ່ວ່າເປີດຈັບຈອງແລ້ວ. ໝ່ອງເຮັດວຽກເຮັດການສະດວກສະບາຍ ທີ່ຢູ່ອາໄສກໍເປັນປັດໄຈຫຼັກໆ ບໍ່ວ່າຈະດິນເປົ່າວ່າງເພື່ອຂາຍ ຫຼືໃຫ້ເຊົ່າຫ້ອງແຖວ ໃຫ້ຢູ່ ໃຫ້ພັກໃຫ້ເຊົາ ເລີ່ມຕົ້ນເດືອນໜຶ່ງ 700,000 ກີບຂຶ້ນໄປເນາະ ເຮົາເນາະ ຄົບເຄື່ອງເລື່ອງດິນ. ບາດນີ້ໃຜທີ່ຢາກໄດ້ເປັນບ້ານສວນເນາະ ທາງ FC ຢູ່ທາງນອກເນາະ ໄປຫາເງິນບໍ່ ຢູ່ອາເມລິກາບໍ່ ຢູ່ເກົາຫຼີບໍ່ ທີ່ພັດຖິ່ນໄປຫາເງິນຫາຄຳແລ້ວ ມີເງິນແລ້ວກໍຄືຢາກຊື້ລາງວັນ ເປັນຊັບສິນໄລຍະຍາວຄືດິນເດີ ດິນນີ້ເປັນຊັບສິນທີ່ນອນຢູ່ໃນປັດໄຈສີ່ຫຼັກໆຂອງມະນຸດເຮົາ ຄືທີ່ຢູ່ອາໄສ. ມີທີ່ຢູ່ອາໄສແລ້ວ ມີທີ່ທຳກິນແລ້ວນະ ກໍຖືວ່າມີຫຍັງອີກ ມີເງິນໃຊ້ ເງິນມັນກໍເກີດຈາກການສ້າງຜົນຜະລິດຂຶ້ນມາເພື່ອແລກປ່ຽນເອົານະ. ຊຸມື້ນີ້ເປັນສິນຄ້າໝົດເລີຍ ນັບຕັ້ງແຕ່ລະຂີ້ເປັດຂີ້ໄກ່ກະເປົາລະ 20,000 25,000 ເດ້ພີ່ນ້ອງເຮົາ. ນີ້ໆໆ ຄືໝາກຂາມນີ້ ຕະກີ້ພໍ່ຄ້າເຄີຍຊື້ເປັນເປົາເນາະ ຊື້ເປັນກິໂລ ໂລ 5,000 ກີບ ຕັ້ງແຕ່ 2016 2017 ແຫຼະ ຊື້ມາແລ້ວຈ້າງຄົນແກະ ແກະໃນມັນອອກ ແກ່ນກໍໄດ້ຂາຍ ລະນວນມັນຂາຍເຂົ້າເປັນພວກຮ້ານປີ້ງຮ້ານຈີ່ ເຂົາເຈົ້າເອົາໄປເຮັດນ້ຳແຈ່ວເນາະ. ດຽວນີ້ມີສິນຄ້າທົບ ຄືເປັນມະຂາມປຽກເປັນກ້ອນສ່ຳນີ້ນະ ກ້ອນໜຶ່ງ 15,000 30,000 ກໍມີນະ. ອັນນີ້ຄືທຸລະກິດໝົດເລີຍພີ່ນ້ອງເຮົາ ເປັນທຸລະກິດໝົດເລີຍ. ສຳຄັນກະກ່ອນຈະຈົບຄລິບນີ້ໄປ ຂອບໃຈສຳລັບຜູ້ທີ່ຕິດຕາມຊ່ອງທາງຂອງພໍ່ຄ້າຂາຍດິນເນາະ ບໍ່ວ່າຈະເຟສບຸກ ເຮຍໝິງອາຍຸນ້ອຍຮ້ອຍລ້ານ ແລ້ວກໍຢູທູບພໍ່ຄ້າຂາຍດິນ ຕິກຕັອກພໍ່ຄ້າຂາຍດິນ ແລ້ວກໍແຟນເພຈບໍລິສັດກ້າວໜ້າວາຊັບ ແລ້ວກໍຊ່ອງຂອງພໍ່ຄ້າຂາຍດິນ ຕິດຕາມຕາມນີ້ແຫຼະ ໂຊຢູ່ເທິງໜ້າຈໍນີ້ພີ່ນ້ອງເຮົາ. ທີມທ້າຍນີ້ຂອບອົກຂອບໃຈທຸກການຕິດຕາມເນາະ ຂໍໃຫ້ບັນດາທ່ານຈົ່ງມີຄວາມສຸກກາຍສຳບາຍໃຈ ຊື້ໄດ້ຂາຍໝານ ກິດຈະການຮຸ່ງເຮືອງຂຶ້ນໄປເລື້ອຍໆນະ. ອັນໃດທີ່ຜິດພາດປະການໃດ ຂໍໂທດຂໍອະໄພໄວ້ ນະ ທີ່ນີ້ດ້ວຍພີ່ນ້ອງເຮົາເນາະ. ຂີ້ງົວ ຂີ້ຄວາຍ ຂີ້ເປັດ ຂີ້ໄກ່ ທີ່ວ່າມັນເໝັນນີ້ ເປັນປະໂຫຍດ ໃສ່ຕົ້ນໄມ້ໃບຫຍ້າກໍງາມ ເປັນສິນຄ້າກໍຍັງໄດ້ເດ້. ແຕ່ວ່າຂີ້ຄ້ານນີ້ໃຊ້ຫຍັງກໍບໍ່ໄດ້ ຢູ່ໃສກໍບໍ່ເກີດບໍ່ເງີຍເນາະ. ຢ່າວ່າແຕ່ຈ້າງນະ ໃຫ້ຢູ່ລ້າກໍຍັງຄຶດງໍ້ນະ ຄຳວ່າຂີ້ຄ້ານເນາະ. ແຕ່ວ່າຄົນດຸນີ້ ຢູ່ໃສກໍກຸ້ມກິນເນາະ ກຸ້ມກິນ ໝ່ອງຮັກໝ່ອງແພງກໍຫຼາຍ. ຢູ່ໃສກໍຢ່າໃຫ້ຄຶດວ່າ ຍາມຢູ່ໃຫ້ໝັ່ນສ້າງຄວາມດີ ຍາມໜີໃຫ້ເພິ່ນຄຶດຮອດແຕ່ຄວາມຈົບ ຄວາມງາມ ຄວາມດີເດີພີ່ນ້ອງເດີ. ຂອບໃຈພີ່ນ້ອງ ພໍ້ກັນໃນຄລິບຕໍ່ໄປເດີ. ເພິ່ນໄປເບິ່ງເປັດເບິ່ງໄກ່ ເພິ່ນໄປຕາກ້ອງ ຍ່າງໄປງາບໜ້ອຍໜຶ່ງ. ໄປ ມັນບອກວ່າກັບ ກັບ.